ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນເນາະ. ມື້ນີ້ຊິມາຣີວິວເຄື່ອງໜ້ອຍໜຶ່ງໃຫ້ລູກຄ້າໄດ້ເບິ່ງເນາະ. ກະຊ່ວງນີ້ເຄື່ອງກະຢາກຂາດໆເຂີນໆໜ້ອຍໜຶ່ງເນາະ. ບັດມີຖັງອາລູກະບໍ່ມີຖັງຄາບອນ ບັດມີຖັງຄາບອນກະບໍ່ມີຖັງອາລູເນາະ. ເຄື່ອງບໍ່ຄ່ອຍມາປົກກະຕິປານໃດເນາະ. ກັບຊ່ວງນີ້ໂຕຕິໂກ້ມັນຢາກຂາດໜ້ອຍໜຶ່ງເນາະ ຢາກຂາດເນາະ. ທາງໂຮງງານເພິ່ນກໍບໍ່ມີເນາະ ຈອງໄປກະຊິດົນໜ້ອຍໜຶ່ງຈຶ່ງໄດ້ມາເນາະ. ກະມີຕາມທີ່ຣີວິວນີ້ໃຫ້ລູກຄ້າໄດ້ເບິ່ງເນາະ. ມີທັອບເອ ມີເອັມຊີ ແຟັກເຕີເນາະ ແຟັກເຕີມີສາມຊຸດເນາະ. ອັນນີ້ K2 ເນາະ ແຕ່ຈະເປັນຖັງຄາບອນໝົດເລີຍເນາະ ຖັງຄາບອນທັງໝົດເນາະ. ເບິ່ງເນາະວ່າລູກຄ້າມັກແບບໃດເນາະ ມັກແຟັກເຕີບໍ່ ມັກທັອບເອບໍ່ເນາະ. ອັນນີ້ເປັນແຟັກເຕີເນາະ ອັນນີ້ທັອບເອເນາະ ແຕ່ຄຸນນະພາບຄືກັນເນາະ ຄຸນນະພາບແທ້ຄືກັນ ມີແຕ່ຮູບຮ່າງພາຍນອກຢາກແຕກຕ່າງກັນໜ້ອຍໜຶ່ງເນາະ. ຊຸດ M3 ກໍມີເນາະ ແຕ່ປະກອບແຕ່ຊຸດດຽວ ຍັງປະກອບບໍ່ໝົດເນາະ ບໍ່ໄດ້ອັນນັ້ນປານໃດ. ໂຕອັນນີ້ກະຍັງບໍ່ທັນປະກອບເນາະ ໂຕນີ້ນະ ຍັງເປັນໂຕ ເປັນອາລາຍ ເປັນຊິ້ນສ່ວນຢູ່ເນາະ. ໂຕມີຫົກກະບອກ ຫົກກະບອກນີ້ເນາະ ຫົກກະບອກນີ້ທີ່ວ່າປະກອບແລ້ວແລ້ວເນາະ. ແຕ່ຕິດກ້ອງໃສ່ແລ້ວກະເຕີມລົມໃຊ້ງານໄດ້ເລີຍເນາະ ໂຕນີ້ນະ. ລາຄາກະ ຖັງຄາບອນກະຢາກຕ່າງກັບຖັງອາລູໜ້ອຍໜຶ່ງເນາະ ລາຄາຢາກສູງກວ່າໜ້ອຍໜຶ່ງ. ແຕ່ທັອບເອນີ້ກະປົກກະຕິ 11,500,000 ເນາະ 11,500,000 ຄົບຊຸດເລີຍເນາະ ກ້ອງສູບ ລູກປືນ ໂມ່ ຊຸດໂອລິງເນາະ ຄົບຊຸດເລີຍເນາະ. ລາວເປັນລາວ TK ຮົງກົງເນາະ. ໂຕນີ້ແຮງຫຼາຍນະ ໂຕນີ້ນະ ໄລຍະຍິງກະປະມານ ຍິງນົກຍິງຮອກນີ້ກະປະມານ 70-80 ແມັດນະ ຍິງສັດໃຫຍ່ກະຮອດ 100 ແມັດ 100 ປາຍແມັດໄດ້ຢູ່ເນາະ ຄວາມແຮງເນາະ ໂຕນີ້. ອັນນີ້ກະເວົ້າຕາມຕົງເນາະ ບໍ່ໄດ້ເວົ້າຂີ້ໂມ້ຫຍັງເນາະ ເວົ້າຕາມຄວາມຈິງແຫຼະ. ລູກຄ້າບາງຄົນ ຫຼືວ່າພໍ່ຄ້າບາງຄົນອາດຈະວ່າ 100 ປາຍແມັດ 100 ແມັດ ຍິງນັ້ນເນາະ ແຕ່ມັນຄວາມຈິງມັນກະບໍ່ໄດ້ປານນັ້ນເນາະ ມັນເປັນປືນລົມ. ອັນນີ້ກະເວົ້າຕາມຕົງ ເວົ້າຕາມຄວາມຈິງແທ້ໆແຫຼະ ຕາມການໃຊ້ງານເລີຍເນາະ. ຖ້າຍິງນົກຍິງຮອກກະປະມານ 70-80 ແມັດໃຊ້ໄດ້ເນາະ ຮັບປະກັນໃຫ້. ໂຕນີ້ເປັນ MC ເນາະ ໂຕນີ້ກະເລື່ອງຄວາມແມ່ນຍຳແທ້ກະຄ້າຍຄືກັນແຫຼະເນາະ ຕ່າງແຕ່ວ່າລະບົບມັນ ຄຸນນະພາບມັນເນາະ ແຕກຕ່າງກັນໜ້ອຍໜຶ່ງ ໂຕນັ້ນຊື່ໆ ແຕ່ການໃຊ້ງານຄວາມແມ່ນຍຳແທ້ກະຄ້າຍຄືກັນເນາະ ຄວາມແມ່ນຍຳແທ້ກະຄ້າຍຄືກັນ. ເປັນ MC ສະເພາະປັບນອກເນາະ ທ້າຍກະເປັນທ້າຍນ້ອຍ ທ້າຍນ້ອຍ ກ້ອງ Discovery ຖັງຄາບອນເນາະ ລາວ TK ຮົງກົງ 50 ເຊັນເນາະ ລາຄາ 7,800,000 ເນາະ ໂຕນີ້ນະ ຄົບຊຸດເນາະ ມີກ້ອງສູບ ມີລູກປືນ ມີໂມ່ ມີຊຸດໂອລິງເນາະ ພ້ອມໃຊ້ງານເລີຍເນາະ. ເຂົ້າມາກັບແຟັກເຕີເນາະ ແຟັກເຕີນີ້ກະລາວ TK ຮົງກົງເນາະ ຖັງຄາບອນເນາະ ວາວເຄີລີແກັດດຳ ຊຸດຍິງແຟັກເຕີ 2025 ເນາະ ລາຄາຈະ 11,500,000 ເນາະ ຄືກັນເນາະ ຄືກັນກັບອັນນາທັອບເອເນາະ ລາຄາດຽວກັນ 11,500,000 ໄດ້ສູບ ໄດ້ລູກປືນ ໄດ້ໂມ່ ໄດ້ຊຸດໂອລິງເນາະ ພ້ອມໃຊ້ງານເລີຍ ພ້ອມຍິງເລີຍເນາະ. ສາມບອກນີ້ລາຄາດຽວກັນເລີຍເນາະ ລາຄາດຽວກັນ ເປັນແຟັກເຕີທັງໝົດເລີຍເນາະ. ສ່ວນບອກສຸດທ້າຍຈະເປັນ ໂຕນີ້ເປັນ K2 ເນາະ K2 ວາວປັບນອກເນາະ ຖັງຄາບອນ ໃສ່ກ້ອງ Discovery ກະຈະຕົກຢູ່ 8,800,000 ເນາະ ໄດ້ຄົບຊຸດເລີຍ ກ້ອງສູບ ມີລູກປືນ ມີໂມ່ ມີຊຸດໂອລິງເນາະ ຄົບພ້ອມຍິງເລີຍເນາະ. ເບິ່ງເນາະ ເສຍເບິ່ງໂດຍຕົງໆຈັກໜ້ອຍເນາະ ທັງສອງຂ້າງເນາະ ເນາະ ຊຸດ K2 ເນາະ ຊຸດນີ້ກະຈະເປັນແຟັກເຕີເນາະ ແຟັກເຕີງາມເນາະ ເບິ່ງ ງາມຫຼາຍ ແຟັກເຕີເນາະ MC ເນາະ ໂຕນີ້ເນາະ ລາຄາກະຕາມທີ່ແຈ້ງຫັ້ນເນາະ ມີແຕ່ລູກຄ້າຄົນໃດສົນໃຈກະທັກມາໄດ້ເລີຍເນາະ ເຄື່ອງມັນມີພ້ອມແບ່ງເນາະ ປະກອບເປັນຖັງຄາບອນໝົດເລີຍເນາະ ລາຄາກະແຈ້ງເປັນລາຄາຖັງຄາບອນເນາະ. ມີແຕ່ລູກຄ້າຄົນໃດສົນໃຈກະທັກມາເນາະ ທັກມາໄດ້ ເຄື່ອງມັນມີພ້ອມສົ່ງ ມີພ້ອມແບ່ງໃຫ້ລູກຄ້າ.